ສະມາຄົມການສຶກສາພາກເອກະຊົນ ຈັດກິດຈະກຳຍ່າງເພື່ອສຸຂະພາບ ແລະ ເຕັ້ນແອໂຣບິກ ເພື່ອສ້າງຂະບວນການສະເຫຼີມສະຫຼອງ 3 ວັນປະຫວັດສາດ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 20 ທັນວາ 2025 ທີ່ເຂດເສດຖະກິດບຶງທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຂົ້າຮ່ວມໂດຍປະລິນຍາເອກ ຕຸດາວັນ ໜໍ່ເມືອງເສດ ຫົວໜ້າກົມຈັດຕັ້ງ ແລະ ພະນັກງານ ກະຊວງສຶກສາທິການ ແລະ ກິລາ, ທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ ແລະ ປະລິນຍາເອກ ຄຳແສນ ສີສະວົງ ປະທານສະມາຄົມການສຶກສາພາກເອກະຊົນລາວ, ມີຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຫົວໜ້າ, ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາແຕ່ລະເມືອງ, ຄະນະອຳນວຍການ, ຄູອາຈານ ແລະ ນ້ອງນັກຮຽນ, ນັກສຶກສາເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ສຳລັບກິດຈະກຳຍ່າງເພື່ອສຸຂະພາບ ແລະ ເຕັ້ນແອໂຣບິກຄັ້ງນີ້ ຈັດຂຶ້ນກໍເພື່ອເປັນການສ້າງຂະບວນການສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດ, ນັ້ນກໍຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ດັ່ງນັ້ນ, ສະມາຄົມການສຶກສາພາກເອກະຊົນ ເຊິ່ງເປັນອົງກອນໜຶ່ງທີ່ຂຶ້ນກັບກະຊວງສຶກສາທິການ ແລະ ກິລາ ຮ່ວມກັບສາມອົງການຈັດຕັ້ງມະຫາຊົນຂອງສະມາຄົມການສຶກສາພາກເອກະຊົນ ພ້ອມກັບບັນດາສະຖານການສຶກສາເຈັດຕົວເມືອງໃນນະຄອນຫຼວງວຽງຈັນ ຈຶ່ງໄດ້ຈັດກິດຈະກຳຄັ້ງນີ້ຂຶ້ນ. ກິດຈະກຳດັ່ງກ່າວໂດຍເລີ່ມຈາກການຍ່າງແຕ່ຈຸດພີທີທີ່ໃກ້ກັບສວນສະໜຸກບຶງທາດຫຼວງ ໄປຕາມທາງອ້ອມຮອບໜອງ ລວມເປັນໄລຍະທາງເກືອບ 3 ກິໂລແມັດ. ຫຼັງຈາກນັ້ນກໍໄດ້ມີການເຕົ້າໂຮມກັນເພື່ອເຕັ້ນແອໂຣບິກ ອອກກຳລັງກາຍເພື່ອສຸຂະພາບ. ພ້ອມນັ້ນໃນພິທີຍັງໄດ້ມີການມອບໃບກຽດຕິຄຸນໃຫ້ກັບພາກສ່ວນຕ່າງໆ ທີ່ຮ່ວມສະໜັບສະໜູນໃນການຈັດກິດຈະກຳຄັ້ງນີ້ອີກດ້ວຍ.